ທຸກຄົນຮູ້ບໍ່ວ່າເງິນຂອງທຸກຄົນໃນແຕ່ລະເດືອນມັນຫາຍໄປໃສ? ເຮົາເຮັດວຽກທຸກເດືອນ ແຕ່ໃຊ້ເງິນເດືອນຊົນເດືອນ ແລ້ວເງິນທີ່ເຮົາເຮັດວຽກມາເນີ້ຍ ມັນຫາຍໄປໃສ? ທັງທີ່ການໃຊ້ຈ່າຍຂອງເຮົາ ກະໃຊ້ຄ່າກິນ ຄ່າຢູ່ ຄ່າອິນເຕີເນັດ ຄ່ານ້ຳມັນລົດ ຄ່າຕ່າງໆໃນແຕ່ລະເດືອນ ແລ້ວເງິນຂອງເຮົາເປັນຫຍັງມັນຄືບໍ່ເຫຼືອ? ທຸກຄົນຢາກຮູ້ບໍ່? ສະນັ້ນເນາະ ສິ່ງທີ່ທຸກຄົນຂາດໄປມັນບໍ່ແມ່ນອີ່ຫຍັງ ນັ້ນກໍຄືໃນເລື່ອງຂອງການຈົດບັນທຶກລາຍຮັບລາຍຈ່າຍຂອງເຮົາໃນແຕ່ລະມື້ ໃນແຕ່ລະເດືອນວ່າເຮົາໃຊ້ຈ່າຍໄປກັບຫຍັງແດ່. ອີ່ຫຍັງທີ່ເປັນສິ່ງທີ່ຈຳເປັນເນາະ? ສິ່ງທີ່ຈຳເປັນກໍຄື ຄ່າກິນ ຄ່າຢູ່ ຄ່າຫ້ອງ ຄ່າອິນເຕີເນັດເນາະ ເປັນສິ່ງທີ່ເຮົາຈະຕ້ອງໄດ້ໃຊ້ຈ່າຍໃນແຕ່ລະເດືອນ. ແຕ່ນອກຈາກນັ້ນເດ ມັນມີອີ່ຫຍັງ? ຄ່າໄປທ່ຽວ ຄ່າເຂົ້າສັງຄົມ ອີ່ຫຍັງຕ່າງໆ. ສິ່ງພວກນີ້ ບາງສິ່ງບາງຢ່າງມັນອາດຈະບໍ່ໄດ້ຈຳເປັນ. ຖ້າຫາກວ່າທຸກຄົນຢາກຈະຮູ້ວ່າເງິນຂອງທຸກຄົນໃນແຕ່ລະເດືອນທີ່ເຮົາເຮັດວຽກມາເນີ້ຍ ເປັນຫຍັງຄືເຮົາໃຊ້ເງິນເດືອນຊົນເດືອນ ເງິນຂອງເຮົາຄືຫາຍເບິດເລີຍ. ສິ່ງທີ່ທຸກຄົນຈະຕ້ອງເຮັດນັ້ນກໍຄືໃນດ້ານຂອງການຈົດບັນທຶກລາຍຮັບລາຍຈ່າຍ. ເພາະການຈົດບັນທຶກນີ້ນະ ມັນເປັນການຈົດຂໍ້ມູນສຳຄັນໃນສິ່ງທີ່ເຮົານັ້ນໃຊ້ຈ່າຍໄປ ວ່າເຮົາໃຊ້ຈ່າຍໄປກັບອີ່ຫຍັງແດ່, ອີ່ຫຍັງທີ່ມັນຈຳເປັນ, ອີ່ຫຍັງທີ່ມັນບໍ່ຈຳເປັນ. ເຮົາສາມາດທີ່ຈະເອົາຂໍ້ມູນເຫຼົ່ານັ້ນກັບມາເບິ່ງຄືນ, ກັບມາວິເຄາະ ແລະ ສາມາດຕັດສິ່ງທີ່ມັນບໍ່ຈຳເປັນ. ຕັດພາບມາທີ່ການເທຣດຄືກັນ. ການເທຣດເນາະ ການຈົດບັນທຶກນີ້ກໍຖືວ່າເປັນສິ່ງທີ່ສຳຄັນ ຈະເຮັດໃຫ້ເຮົານັ້ນເຫັນພຶດຕິກຳຂອງຕົວເອງວ່າ ແຕ່ລະມື້ແຕ່ລະຮອບການເທຣດຂອງເຮົາເນີ້ຍ ມັນເປັນແບບໃດ, ສິ່ງໃດທີ່ເຮັດໃຫ້ເຮົາຂາດທຶນ, ພຶດຕິກຳແບບໃດທີ່ເຮັດໃຫ້ເຮົາຂາດທຶນ, ເທຣດໄປແລ້ວເສຍ. ເຮົາຈະເຫັນ ຍົກຕົວຢ່າງ ພຶດຕິກຳທີ່ເຮັດໃຫ້ເຮົາຂາດທຶນນັ້ນກໍຄື ການໃຊ້ອາລົມໃນການວິເຄາະ, ໃນການຕັດສິນໃຈໃນການເຂົ້າອໍເດີ, ການບໍ່ມີແຜນການເທຣດທີ່ຊັດເຈນ ຫຼື ການບໍ່ມີວິໄນໃນການເທຣດ. ສິ່ງເຫຼົ່ານີ້ນະ ລ້ວນແລ້ວແຕ່ເປັນສາເຫດທີ່ເຮັດໃຫ້ເຮົານັ້ນຂາດທຶນຈາກການເທຣດໄດ້ທັງນັ້ນ. ສະນັ້ນເນາະ ຖ້າວ່າເຮົາມີການຈົດບັນທຶກນີ້ນະ ເຮົາຈະສາມາດທີ່ຈະກັບໄປເບິ່ງຂໍ້ມູນ ຫຼື ພຶດຕິກຳຂອງເຮົາທີ່ຜ່ານມາວ່າ ເຮົາເຮັດແບບໃດຈຶ່ງຂາດທຶນ, ເຮົາເຮັດແບບໃດຈຶ່ງຈະໄດ້ກຳໄລ. ການຈົດບັນທຶກນີ້ນະ ມີຂໍ້ດີກັບເຮົາ, ເຮັດໃຫ້ເຮົາສາມາດທີ່ຈະເບິ່ງຄືນພຶດຕິກຳຂອງຕົວເອງ, ວິເຄາະຄືນວ່າເຮັດແບບໃດຈຶ່ງຈະມີກຳໄລ, ເຮັດແບບໃດແລ້ວຂາດທຶນ ແລະ ເຮົາຈະສາມາດທີ່ຈະປັບປຸງແກ້ໄຂໃນຈຸດທີ່ເຮົາຜິດພາດໄດ້.